ໂຮງຮຽນນານາຊາດລາວສາຂາປາກເຊ ມີຜົນງານພົ້ນເດັ່ນລະດັບສາກົນ, ສ້າງກຽດ ແລະ ຊື່ສຽງໃຫ້ກັບວົງການສຶກສາລາວ. ທ່ານ ແສງຈັນ ສຸວັນທອນ ຮອງຜູ້ອຳນວຍການຝ່າຍລາວ ໂຮງຮຽນນານາຊາດລາວສາຂາປາກເຊ ແຂວງຈຳປາສັກ ໃຫ້ສຳພາດຕໍ່ທີມງານຂ່າວສູນໂຄສະນາຂ່າວສານການສຶກສາ ແລະ ກິລາ ສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ ເມື່ອບໍ່ດົນມານີ້ວ່າ ໂຮງຮຽນນານາຊາດລາວສາຂາປາກເຊ ແຂວງຈຳປາສັກ ໄດ້ຮັບການສ້າງຕັ້ງຂຶ້ນໃນປີ 2015 ເຊິ່ງເປີດການຮຽນການສອນໃນສອງຫຼັກສູດຄື ຫຼັກສູດແຫ່ງຊາດລາວ ແລະ ຫຼັກສູດແຄມບິດ. ສຳລັບໂຮງຮຽນນານາຊາດລາວສາຂາປາກເຊຂອງພວກເຮົາ ແມ່ນໄດ້ຈັດຕັ້ງການຮຽນການສອນໃນສອງຫຼັກສູດ. ຫຼັກສູດທີໜຶ່ງແມ່ນຫຼັກສູດແຫ່ງຊາດລາວ ແລະ ຫຼັກສູດທີສອງແມ່ນຫຼັກສູດແຄມບິດ ຫຼືວ່າຫຼັກສູດນານາຊາດ. ສຳລັບຫຼັກສູດແຫ່ງຊາດລາວ ແມ່ນຈັດຕັ້ງການຮຽນການສອນເປັນພາສາລາວ ແລະ ສອນໂດຍຄູລາວ ແລະ ສຳລັບຫຼັກສູດແຄມບິດ ຫຼືວ່າຫຼັກສູດນານາຊາດ ແມ່ນຈັດຕັ້ງການຮຽນການສອນເປັນພາສາອັງກິດ ແລະ ສອນໂດຍຄູຕ່າງປະເທດທັງໝົດ. ສຳລັບໂຮງຮຽນຂອງເຮົາແມ່ນມີການຮຽນການສອນຢູ່ໃນສາມຂັ້ນ ຄືຂັ້ນອະນຸບານ, ຂັ້ນປະຖົມ ແລະ ຂັ້ນມັດທະຍົມ. ທັງນີ້, ໂຮງຮຽນນານາຊາດລາວມີເປົ້າໝາຍໃນການສະໜອງການສຶກສາທີ່ມີຄຸນນະພາບຕາມມາດຕະຖານສາກົນ. ເພື່ອໃຫ້ສາມາດບັນລຸເປົ້າໝາຍດັ່ງກ່າວ, ຄູອາຈານທຸກໆທ່ານໄດ້ເອົາໃຈໃສ່ທຸ່ມເທຢ່າງຕັ້ງໜ້າເຂົ້າໃນການຈັດຕັ້ງການຮຽນການສອນ ຈົນສາມາດຍາດໄດ້ຜົນງານທີ່ພົ້ນເດັ່ນຫຼາຍດ້ານ. ໃນລະດັບວິຊາການ, ທາງນັກຮຽນຂອງເຮົາໄດ້ເຂົ້າຮ່ວມການສອບເສັງນັກຮຽນເກັ່ງພາຍໃນປະເທດ, ເຊິ່ງວ່າຄັ້ງລ່າສຸດນີ້ ນັກຮຽນຊັ້ນ ມ.7 ໄດ້ເຂົ້າຮ່ວມການສອບເສັງນັກຮຽນເກັ່ງຂັ້ນແຂວງ ແລະ ສາມາດຍາດໄດ້ອັນດັບທີໜຶ່ງໃນວິຊາເຄມີສາດຊັ້ນ ມ.7 ແລະ ສຳລັບສົກຮຽນນີ້ແມ່ນເປັນສົກຮຽນທຳອິດທີ່ວ່າໂຮງຮຽນຂອງເຮົາມີຊັ້ນ ມ.7 ແລະ ກະສາມາດຍາດໄດ້ອັນດັບທີໜຶ່ງໃນລະດັບຂັ້ນແຂວງໄດ້, ຖືວ່າເປັນໜຶ່ງໃນຜົນງານທີ່ດີເດັ່ນ. ນອກຈາກການເຂົ້າຮ່ວມການສອບເສັງນັກຮຽນເກັ່ງພາຍໃນປະເທດແລ້ວ, ໂຮງຮຽນຂອງພວກເຮົາຍັງໄດ້ສົ່ງນັກຮຽນເຂົ້າຮ່ວມການສອບເສັງນັກຮຽນເກັ່ງລະດັບນານາຊາດ, ເຊິ່ງວ່າໃນສົກຮຽນຜ່ານມາ, ໂຮງຮຽນຂອງພວກເຮົາກໍໄດ້ເຂົ້າຮ່ວມການສອບເສັງນັກຮຽນເກັ່ງລະດັບນານາຊາດ ແລະ ສາມາດຍາດໄດ້ຜົນງານທີ່ດີເດັ່ນ ເຊັ່ນ ນັກຮຽນໄດ້ເຂົ້າຮ່ວມການສອບເສັງນັກຮຽນເກັ່ງຢູ່ທີ່ປະເທດອາເມລິກາ ໃນວິຊາວິທະຍາສາດ ແລະ ສິ່ງແວດລ້ອມ, ເຊິ່ງສາມາດຍາດໄດ້ຫຼຽນທອງ ແລະ ນັກຮຽນຍັງໄດ້ເຂົ້າຮ່ວມການສອບເສັງວິຊາພາສາອັງກິດ ແລະ ວິຊາຄະນິດສາດຢູ່ທີ່ປະເທດອົດສະຕາລີ, ເຊິ່ງວ່າກໍສາມາດຍາດໄດ້ຫຼຽນທອງເຊັ່ນດຽວກັນ ແລະ ສາມາດຍາດໄດ້ສີ່ຫຼຽນເງິນ, ເຊິ່ງສອງຫຼຽນເງິນແມ່ນໄດ້ຈາກວິຊາວິທະຍາສາດ ແລະ ສິ່ງແວດລ້ອມ ແລະ ວິຊາວິທະຍາສາດທຳມະຊາດ ຈາກການສອບເສັງນັກຮຽນເກັ່ງລະດັບນານາຊາດຢູ່ອາເມລິກາ ແລະ ອີກສອງຫຼຽນເງິນແມ່ນສາມາດຍາດໄດ້ໃນການສອບເສັງນັກຮຽນເກັ່ງລະດັບນານາຊາດວິຊາຄະນິດສາດຢູ່ທີ່ປະເທດອັງກິດ. ສ່ວນການເຄື່ອນໄຫວນອກຫຼັກສູດ, ທາງໂຮງຮຽນນານາຊາດລາວ ມີທີມບານສົ່ງຍິງ ແລະ ທີມບານສົ່ງຊາຍ ໄດ້ເຂົ້າຮ່ວມການແຂ່ງຂັນໃນຫຼາຍລາຍການພາຍໃນແຂວງຈຳປາສັກ. ພິເສດສຳລັບກິລາບານສົ່ງ, ທ້າວ ອາລິຍາ ບຸດດາລາ ຊັ້ນ ມ.7 ໄດ້ຕິດທີມບານສົ່ງຊາຍແຂວງຈຳປາສັກ ເຂົ້າຮ່ວມແຂ່ງຂັນງານມະຫະກຳກິລານັກຮຽນຊັ້ນມັດທະຍົມສຶກສາທົ່ວປະເທດຄັ້ງທີ 7 ທີ່ແຂວງສາລະວັນ. ນາງ ວັນນິດາ ແກ້ວພິລາວົງ ໄດ້ຕິດທີມຊາດບານເຕະຍິງຮຸ່ນອາຍຸບໍ່ເກີນ 19 ປີ ເຂົ້າຮ່ວມແຂ່ງຂັນບານເຕະຍິງຊິງແຊ້ມອາຊຽນ 2025 ທີ່ ສສ ຫວຽດນາມ. ແນວໃດກໍດີ, ໃນໄລຍະພັກປີຮຽນ ຫຼື ຊັມເມີນີ້, ໂຮງຮຽນນານາຊາດລາວ ໄດ້ເປີດການຮຽນການສອນເຊັ່ນດຽວກັນ, ໂດຍມີທັງໝົດ 5 ອາທິດ, ເຊິ່ງເລີ່ມແຕ່ວັນທີ 9 ມິຖຸນາ 2025 ຫາວັນທີ 11 ກໍລະກົດ 2025. ໂດຍການຮຽນແມ່ນຈະແບ່ງອອກເປັນສອງຮູບແບບຄື ຮຽນຢູ່ພາຍໃນໂຮງຮຽນ ແລະ ການຮຽນນອກສະຖານທີ່. ສຳລັບຜູ້ປົກຄອງທີ່ກຳລັງຊອກຫາໂຮງຮຽນໃຫ້ກັບລູກຫຼານຂອງພວກທ່ານ, ໂຮງຮຽນຂອງພວກເຮົາແມ່ນມີຄວາມສະດວກ, ມີຄວາມພ້ອມໃນການຮັບລູກຫຼານຂອງພວກທ່ານເຂົ້າມາຮຽນຢູ່ໃນໂຮງຮຽນຂອງພວກເຮົາ, ບໍ່ວ່າຈະເປັນເລື່ອງອາຄານສະຖານທີ່, ພະນັກງານ, ບຸກຄະລາກອນທີ່ມີຄຸນນະພາບ. ທ່ານສາມາດຕິດຕາມພວກເຮົາຜ່ານເຟສບຸກເພຈຂອງໂຮງຮຽນ ຫຼື ທ່ານສາມາດຕິດຕໍ່ຜ່ານເບີໂຮງຮຽນ ຫຼືວ່າເບີວັອດແອັບໂຮງຮຽນ. ຖ້າຫາກວ່າທ່ານສະດວກ, ທ່ານສາມາດເຂົ້າມາພົວພັນຂໍ້ມູນຕ່າງໆຢູ່ທີ່ໂຮງຮຽນຂອງພວກເຮົາໄດ້, ເຊິ່ງວ່າໂຮງຮຽນຂອງພວກເຮົາແມ່ນຕັ້ງຢູ່ທີ່ບ້ານກາງຫຼັກ 5 ນະຄອນປາກເຊ ແຂວງຈຳປາສັກ.